ກັບລົງມາແຕ່ເຊໂປນ ແລ້ວກະຊິຂຶ້ນໄປເຊໂປນໃໝ່ອີກ ມື້ວັນສຸກພີ່ນ້ອງເນາະ. ມື້ວັນສຸກວັນທີ ເບິ່ງກ່ອນ ວັນສຸກວັນທີ 20 ບ່າວແສນຈະເດີນທາງຂຶ້ນເຊໂປນອີກເດີພີ່ນ້ອງເດີເນາະ. ຖ້າວ່າທ່ານໃດທີ່ຢາກສະໜັບສະໜູນເນາະ ຫຼືວ່າເລື່ອງເຄື່ອງເລື່ອງຂອງພີ່ນ້ອງເອີຍເນາະ ຢາກໃຫ້ຂຶ້ນໄປແຈກທາງນັ້ນກະຍິນດີນະພີ່ນ້ອງເດີເນາະ. ເພາະວ່າທາງບ່າວແສນຂຶ້ນໄປມື້ວັນກ່ອນນະ ເຮົາກໍໄດ້ຂຶ້ນໄປເບິ່ງລາດລາວແລ້ວພີ່ນ້ອງເອີຍເນາະ. ຂຶ້ນໄປມື້ກີ້ນີ້ນະ ບໍ່ໄດ້ມີຫຍັງພີ່ນ້ອງເອີຍ ບໍ່ໄດ້ມີອັນເຂົ້ານ້ຳຈ້ຳປາ ບໍ່ໄດ້ມີຊຸດຍັງຊີບຊີ້ນະເນາະ. ຖ້າວ່າມີຊຸດຍັງຊີບນີ້ກໍຄືຊິໄດ້ບັນເທົາເພິ່ນໄປຫຼາຍເຕີບພໍສົມຄວນຢູ່ພີ່ນ້ອງເອີຍ. ກໍຈະມີຢູ່ພີ່ນ້ອງເອີຍເນາະ ມີຈຳນວນໜຶ່ງ ດຽວເຮົາຊິແຈ້ງເພີ່ມເຕີມອີກວ່າມີເຄື່ອງຊຸດເທົ່າໃດຊີ້ນະພີ່ນ້ອງເອີຍເນາະ. ແຕ່ວ່າຖ້າວ່າທ່ານໃດທີ່ວ່າຢາກສົມທົບເພີ່ມເຕີມກະຍິນດີພີ່ນ້ອງເອີຍເນາະ. ພໍດີທາງແມ່ຮັກບ່າວແສນນີ້ແຫຼະ ເພິ່ນຊິຈັດແຈງຊຸດຍັງຊີບໃຫ້ ແລ້ວກະຖ້າວ່າທ່ານໃດຢາກສົມທົບເພີ່ມເຕີມ ກະໃຫ້ຊື້ເຄື່ອງຊື້ຂອງໄປແຈກຈ່າຍໃຫ້ກັບອັນພໍ່ແມ່ພີ່ນ້ອງທາງພາກເໜືອ ຫຼືວ່າທາງເໜືອເນາະ ຫຼືວ່າທາງເຊໂປນ ພີ່ນ້ອງ ກະຍິນດີເດີພີ່ນ້ອງເດີເນາະ. ເພາະວ່າຊິໄດ້ຂຶ້ນໄປໃໝ່ມື້ວັນສຸກພີ່ນ້ອງເອີຍ. ແຈ້ງຢ່າງເປັນທາງການເນາະ ເພາະວ່າ ໂອ້ ເພິ່ນກໍຖືວ່າປູກຝັງຫຼາຍ ປູກໝາກກ້ວຍເອົາເນາະ ພີ່ນ້ອງເອີຍ. ໝາກນາວ ແຕ່ກ່ອນເຮົາກໍເຄີຍຊື້ມາໃຫ້ເພິ່ນບໍ່? ຕົ້ນໝາກກູດບໍ່ນີ້? ເອົ້າ ແລ້ວປູກຄືຍັງວະ? ງາມເນາະ. ຮະ ເຮົາປູກຄືບໍ່ຍັງບໍ່ເພິ່ນ? ຕາຍແລ້ວ. ບໍ່ ພໍດີປູກບໍ່ໄດ້ເດ້ນີ້. ແມ່ກ້ວຍນະພີ່ນ້ອງເອີຍ ກ້ວຍຕັ້ງຫຼາຍເຄືອພຸ້ນ. ໂອ້ ໂທ້ ພຸ້ນນະ ໂອ້ ຕັ້ງຫຼາຍເຄືອເນາະ ນີ້ ໂອ້ ໃກ້ຊິພໍອັນບັກເດ້ນີ້ ບໍ່ດົນດອກເນາະ ມັນກົມເດ້. ເອີ ມັນຕຶງໄດ໋ ກົມເດ້. ໂອ້ ປູກພໍໄດ້ກິນຊີ້ແຫຼະເນາະ. ອຶບ ເຕີບໜຶ່ງຢູ່ໄດ໋ພີ່ນ້ອງເອີຍ. ໄປ ວາງໄວ້ນີ້ກ່ອນກໍໄດ້ເນາະ ບໍ່ເພີຍ. ໂອ້ຍ ໂອ້ ໂອ້ຍ ເພິ່ນຄິກລູກບາບໂລດເນາະ. ເປັນມີ ເປັນຫຍັງເອີຍ. ເອົາ ໜຶ່ງ ສອງ ສາມ ອໍ ໂທ້ ພີ່ນ້ອງເອີຍເນາະ ເຂົ້າ 100 ກິໂລ ເງິນນຳເນາະ. ຈຳນວນເງິນນີ້ກະດຽວຊື້ເຄື່ອງຊື້ຂອງໃນທີ່ເຮົາຊື້ມາໃນມື້ນີ້ແຫຼະ ພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໄດ້ເງິນຢູ່ 700,000 ເດີແມ່ຕູ້ເດີ. ໂດຍ ຫຼັງຈາກທີ່ເຮົາຊື້ເຂົ້າຊື້ນ້ຳ ໂດຍ ສອງສອບ ແລ້ວກະເງິນຈຳນວນທີ່ວ່າ 700,000 ນີ້ເນາະ ກໍຈະໄດ້ມອບໃຫ້ທາງແມ່ຕູ້ໄວ້ ໂດຍ ເກັບຕິດຖົງຕິດໄຖ່ໄວ້ເນາະ ໂດຍ ເອົາໄວ້ໃຊ້ຍາມຈຳເປັນ ພີ່ນ້ອງເອີຍເນາະ. ເພາະວ່າທາງແມ່ນ້ອງເພັດເພິ່ນບໍ່ຢູ່ ຕອນຂ້ານ້ອຍ ກໍບອກທາງອັນແມ່ນ້ອງເພັດນຳເດີ ໂດຍ ວ່າບໍ່ແສນເຂົ້າມາ ນັ້ນລູກແມ່ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເອົາເດີແມ່ຕູ້ເດີເນາະ. ເງິນເຂົ້າ ແລ້ວກະຕົ້ມຂະໜົມ ເງິນ 700,000 ນີ້ ແລ້ວກະເປັນຂອງແມ່ຢູ່ທາງຊຽງໂກດ ພີ່ນ້ອງເອີຍເນາະ ຢູ່ປະເທດຊຽງໂກດ ພີ່ນ້ອງເອີຍ. ໂດຍ ເພິ່ນຝາກເງິນມາໃຫ້ ຊື້ເຂົ້າຊື້ນ້ຳມາໃຫ້ເດີແມ່ຕູ້ເດີ. ໂດຍ ອວຍພອນໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນແດ່ເນາະ. ແມ່ຕູ້ຮັບໄວ້ເດີເນາະ. ສາທຸ ສາທຸ ສາທຸ. ໂດຍ ເຈົ້າມີອົງເຈົ້າຕອນບຸນມາມື້ນີ້ ເພິ່ນມີເຂົ້າສອງຊອບ ເງິນ 700 ເຈົ້າແສນນະ ເພິ່ນນະ ສ້າງກຸສົນຜົນລະບຸນ ໄດ້ມາເປັນ ເງິນ 700,000 ເນາະ ໃຫ້ພວກຜູ້ຂ້ານີ້ ສາທຸເດີ. ຂໍໃຫ້ບຸນຄ້ຳບຸນຊູເພິ່ນ ເງິນກາຍໄຫຼ ໂດຍ ນອງຄືນ້ຳຂອງໄຫຼເຂົ້າ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງເດີພໍ່ແມ່ເດີ. ໂດຍ ເຈົ້າຮົ່ມໂພຮົ່ມໄຊນີ້ກໍຄືກັນ. ໂດຍ ຂໍກິນຢ່າບົກ ເຈັບຢ່າລົງ ໃຫ້ຮັ່ງໃຫ້ມີ ສ້າງລູກປຸກ ມາພີ່ນ້ອງນ້ຳເພັດ ມາພີ່ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໂທດບໍ່ໃຫ້ມາຜ່ານ ມານບໍ່ໃຫ້ມາບຽດ ສັດຕູໝູ່ມານບໍ່ໃຫ້ຜ່ານພົບ ໃຫ້ພົບແຕ່ເງິນລະຄຳ ພົບແຕ່ສິນແລະທຳ ໃຫ້ຮັ່ງມີດີໄດ້ ນັ່ງກິນນັ່ງທານເປັນເສດຖີ ມີມັ່ງຮັ່ງມີດີໄດ້ເດີພໍ່ເດີ. ໃຫ້ສຸກກາຍສະບາຍໃຈ ຂໍໃຫ້ມີຄວາມສຸກຄວາມຈະເລີນ ຄ້ຳຄູນໝັ້ນຍືນ ໝັ້ນຍືນເດີພໍ່ເດີ. ສາທຸເນາະ. ເອົາ ພີ່ນ້ອງເອີຍ ກາບສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ພົບພໍ້ກັບຊ່ອງບ່າວແສນອີກແລ້ວ ພີ່ນ້ອງເອີຍເນາະ. ກັບລົງມາແຕ່ເຊໂປນແລ້ວເດີ ພີ່ນ້ອງເດີເນາະ. ກັບລົງມາແຕ່ເຊໂປນແລ້ວ ພີ່ນ້ອງເອີຍເນາະ. ມື້ນີ້ກະຫຼັງຈາກທີ່ກັບລົງມາແຕ່ເຊໂປນ ພີ່ນ້ອງເອີຍເນາະ ຮອດມື້ຄືນນີ້ ຮອດມື້ຄືນນີ້ ພີ່ນ້ອງເອີຍ ຕອນຊ່ວງແລງໆເນາະ. ແລ້ວກະພໍດີມາວຽກທາງອັນບ້ານແມ່ນ້ອງນ້ຳເພັດ ພີ່ນ້ອງເອີຍເນາະ. ແລ້ວກະຊິແຈ້ງພີ່ແຈ້ງນ້ອງພ້ອມເນາະ ກັບລົງມາແຕ່ເຊໂປນ ແລ້ວກະຊິຂຶ້ນໄປເຊໂປນໃໝ່ອີກ ມື້ວັນສຸກ ພີ່ນ້ອງເອີຍເນາະ. ມື້ວັນສຸກວັນທີ ເບິ່ງກ່ອນ ວັນສຸກວັນທີ 20 ບ່າວແສນຈະເດີນທາງຂຶ້ນເຊໂປນອີກເດີ ພີ່ນ້ອງເດີເນາະ. ຖ້າວ່າທ່ານໃດທີ່ຢາກສະໜັບສະໜູນເນາະ ຫຼືວ່າເລື່ອງເຄື່ອງເລື່ອງຂອງ ພີ່ນ້ອງເອີຍເນາະ ຢາກໃຫ້ຂຶ້ນໄປແຈກທາງນັ້ນກະຍິນດີນະ ພີ່ນ້ອງເດີເນາະ. ເພາະວ່າທາງບ່າວແສນຂຶ້ນໄປມື້ວັນກ່ອນນະ ເຮົາກໍໄດ້ຂຶ້ນໄປເບິ່ງລາດລາວແລ້ວ ພີ່ນ້ອງເອີຍເນາະ. ຂຶ້ນໄປມື້ກີ້ນີ້ນະ ບໍ່ໄດ້ມີຫຍັງ ພີ່ນ້ອງເອີຍ ບໍ່ໄດ້ມີອັນເຂົ້ານ້ຳຈ້ຳປາ ບໍ່ໄດ້ມີຊຸດຍັງຊີບຊີ້ນະເນາະ. ຊຸດຍັງຊີບນີ້ກໍຄືຊິໄດ້ບັນເທົາເພິ່ນໄປຫຼາຍເຕີບພໍສົມຄວນຢູ່ ພີ່ນ້ອງເອີຍ. ເຮົາມີເຄື່ອງຊຸດຍັງຊີບວ່າຊັ້ນຊະເນາະ. ຂຶ້ນໄປຮອບນີ້ກໍຈະມີຢູ່ ພີ່ນ້ອງເອີຍເນາະ ມີຈຳນວນໜຶ່ງ ດຽວເຮົາຊິແຈ້ງເພີ່ມເຕີມອີກວ່າມີເຄື່ອງຊຸດເທົ່າໃດຊີ້ນະ ພີ່ນ້ອງເອີຍເນາະ. ແຕ່ວ່າຖ້າວ່າທ່ານໃດທີ່ວ່າຢາກສົມທົບເພີ່ມເຕີມກະຍິນດີ ພີ່ນ້ອງເອີຍເນາະ. ພໍດີທາງແມ່ຮັກບ່າວແສນນີ້ແຫຼະ ເພິ່ນຊິຈັດແຈງຊຸດຍັງຊີບໃຫ້ ແລ້ວກະຖ້າວ່າທ່ານໃດຢາກສົມທົບເພີ່ມເຕີມ ກະໃຫ້ຊື້ເຄື່ອງຊື້ຂອງໄປແຈກຈ່າຍໃຫ້ກັບອັນພໍ່ແມ່ພີ່ນ້ອງທາງພາກເໜືອ ຫຼືວ່າທາງອັນທາງເໜືອເນາະ ຫຼືວ່າທາງເຊໂປນ ພີ່ນ້ອງ ກະຍິນດີເດີ ພີ່ນ້ອງເດີເນາະ. ເພາະວ່າຊິໄດ້ຂຶ້ນໄປໃໝ່ມື້ວັນສຸກ ພີ່ນ້ອງເອີຍ. ແຈ້ງຢ່າງເປັນທາງການເນາະ ເພື່ອວ່າທ່ານໃດເພິ່ນຢາກສະໜັບສະໜູນ ຫຼືວ່າຢາກ ໄດ້ມາແລ້ວເດ້ ບໍລິຈາກເຄື່ອງແຈກຂອງເນາະ ເຂົ້ານ້ຳຈ້ຳປາ ຢູ່ນຳກຸມຢູ່ກຸມກິນນັ້ນແຫຼະ ພີ່ນ້ອງເອີຍເນາະ. ກະຢາກອອກມາແຈ້ງເພີ່ມເຕີມອີກ ພີ່ນ້ອງເອີຍ. ມາແລ້ວຕົວນີ້ເນາະ ພີ່ນ້ອງເອີຍ. ສະບາຍດີ ນ້ອງນ້ຳເພັດ. ໂອ້ຍເນາະ ບໍ່ໄດ້ພໍ້ແຕ່ດົນ ພີ່ນ້ອງເອີຍ. ສະບາຍດີ ບ່າວບຸນເຜີຍ ມາກັບບ່າວບຸນເຜີຍສອງຄົນມື້ນີ້ ພີ່ນ້ອງເອີຍເນາະ. ສະບາຍດີນ້ອງຈົກ. ມາແຕ່ໂຮງຮຽນບໍ່ຫຳ? ໂດຍ ໂດຍ ນັ່ງ ນັ່ງ. ເອົ້າ ນ້ອງປາເປົ້າກໍຢູ່ບໍ່ຊະອັນນີ້? ນ້ອງປາເປົ້າກໍຢູ່ ພີ່ນ້ອງເອີຍ. ສະບາຍດີເດີແມ່ຕູ້ເດີ. ໂອ້ຍ ສະບາຍດີ. ບໍ່ໄດ້ພໍ້ແຕ່ດົນເນາະແມ່ຕູ້ເນາະ. ໂອ້ຍ ຄິດຮອດ ໂດຍ ມາກັບບ່າວບຸນເຜີຍສອງຄົນມື້ນີ້ ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ ພີ່ນ້ອງເອີຍ. ບໍ່ໄດ້ມາແຕ່ດົນ ພີ່ນ້ອງເອີຍ. ມື້ນີ້ກະ ຫຼັງຈາກທີ່ກັບມາແຕ່ເຊໂປນເນາະ ກໍເລີຍມາພີ້ບາດນີ້. ແລ້ວເພິ່ນມາ ເພິ່ນເອົາອັນນັ້ນມາໃຫ້ລູກຄ້າ. ໃຜແມ່ຕູ້? ຮະ? ເພິ່ນມີສອງຄົນ. ອໍ ເພິ່ນເຄີຍເຂົ້າມາບໍ່? ໃຊ່ ມາມື້ ມື້ຊືນ. ຂໍອະນຸຍາດເດີແມ່ຕູ້ເດີ ລູກເຂົ້າກ່ອນເດີ. ເພິ່ນເອົາໄມ້ ອັນເຫຼັກໄມ້ຄອນເທົາມາໃຫ້ຂະນ້ອຍກັບ ຫຍັງ? ເພິ່ນເອົາຫຍັງກໍມາ? ກັບມື້ຊືນມັນນັ້ນລະ ຊິແມ່ນລະ ກັບອັນໂທລະສັບ. ອໍ ຊື້ມາໃຫ້ແມ່ນ້ອງນ້ຳເພັດຫັ້ນ ເພິ່ນມາວານນີ້. ຊື້ໂທລະສັບໃໝ່ມາໃຫ້ເລີຍ? ໂດຍ. ໂອ້ ຜູ້ໃຫຍ່ທາງໃດເນາະເພິ່ນຊື້ມາໃຫ້? ບໍ່ຈັກ ຂະນ້ອຍກໍບໍ່ຈັກ ກໍມີແຕ່ໂທມາເລີຍໆ ແຕ່ອັນຢູ່ເມືອງນອກພຸ້ນບໍ ຫຼືໃສ ຂະນ້ອຍກໍບໍ່ຈັກ ຜູ້ຊາຍຫັ້ນ ເພິ່ນລະໂທນຳເລີຍ. ໂດຍ ໂດຍ. ກາງຄືນກໍໂທ ກາງມື້ໜຶ່ງສາມສີ່ເທື່ອ ຂະນ້ອຍຮັບບໍ່ເປັນ ບໍ່ຈັກນຳ ຮັບບໍ່ເປັນ. ນ້ອງນ້ຳເພັດມານັ່ງພີ້ຢູ່ລະ ກິນເຂົ້າກັນບໍ່? ຍັງ ມານັ່ງນຳພໍ່ລູກ ນັ່ງປາເປົ້າມານຳແມ່. ເນາະ ບໍ່ໄດ້ພໍ້ແຕ່ດົນ ພີ່ນ້ອງເອີຍ. ຈື່ໄດ້ຢູ່ບໍ່ນີ້? ຮະ? ໂດຍ. ຈື່ໄດ້ ຈື່ໄດ້ ຈື່ໄດ້ເນາະ. ວ່າຫຍັງລະ ຈື່ໄດ້ ວ່າຫຍັງ? ຕອບແສນ. ໂອ້ ພີ່ນ້ອງ ບໍ່ໄດ້ພໍ້ນ້ອງເພິ່ນແຕ່ດົນເນາະ. ຮຽນຮອດ ມ.ໃດແດ່? ປ.ໃດ? ປ. 4. ປ. 4. ໂດຍ ຮອດ ປ. 4. ໃສແມ່ເຈົ້ານະ? ໄປຮັບຈ້າງເສຍຫຍ້າອ້ອຍ. ອໍ ເສຍຫຍ້າອ້ອຍ. ໄປຮັບຈ້າງເສຍຫຍ້າອ້ອຍ. ແລງບໍ່ແມ່ເພິ່ນມາ? ແລງ 5 ໂມງແລງ 5 ໂມງແລງ 5 ໂມງແລງພຸ້ນ. ໂດຍ. ໂອ້ ໂດຍ ໂດຍ. ເຂົ້າ 5 ໂມງແລງ ພາດຽວເມົາຢາກກິນ. ໄປເມົາ ທາງຍາເມົາບໍ່? ເມົາແລ້ວ ເອົາເງິນ ອໍ ມາຊື້ກິນກ່ອນ. ຍັງບໍ່ທັນກະເຕື້ອງ ຫາກໍໄດ້ແຕ່ມື້ນີ້. ເພິ່ນກໍໄປທຳງານທຳການຕະຫຼອດ ເພິ່ນກໍໄດ້ເນາະ. ຕະຫຼອດ ບໍ່ໄດ້ຢູ່ ໝົດແນວໜຶ່ງແນວໜຶ່ງຢູ່. ບໍ່ໄດ້ມາແຕ່ດົນພີ່ນ້ອງເນາະ ກະຍັງຄືເກົ່າຄືເດີມເນາະ ຍັງງາມ ຍັງໃໝ່ຍັງງາມຄືເກົ່າ. ຄົນດຽວພໍ່ເອີຍ ເຮືອນຊານເພິ່ນກໍໄດ້ ຜູ້ດຽວເນາະ ຫາລ້ຽງ ຖືວ່າເປັນເສົາຫຼັກຄອບຄົວ ຫາຢູ່ຫາກິນ ຫາຮັບຈ້າງຮັບບາຍ ເຮັດທຸກຢ່າງພີ່ນ້ອງເອີຍເນາະ. ທຸກຢ່າງ ວ່າແຕ່ໃຜຈ້າງຫຍັງເຮັດໝົດ ໄດ້ເງິນມາລ້ຽງແມ່ລ້ຽງລູກແລ້ວກໍ ໂດຍ. ຄຸນແມ່ກໍຂີ້ຮອດເດ້ ເພິ່ນເອົາໃຫ້ລົດກໍໄດ້ລົດຕິ ຈັກຄຸນແມ່ກັບໂທລະສັບອັນນັ້ນ. ລົດ ບໍ່ໄດ້ເຮັດນຳຄຸນແມ່ ດຽວນີ້ກໍຊິບໍ່ໄດ້ເຮັດລົງວັດນັ້ນ ຈຳເປັນບໍ່ມີກິນໃນຄອບຄົວນີ້ເລີຍ ມື່ນໄປທາງນີ້ກ່ອນ ແລ້ວປະເພິ່ນ. ໂດຍ ພີ່ນ້ອງເອີຍເນາະ ແຕ່ວ່າເພິ່ນມີໂທລະສັບໃໝ່ແລ້ວແມ່ນ້ອງເພັດບັດນີ້ເນາະ. ໂດຍ ເພິ່ນຊື້ມາມື້ຊືນມື້ວານ. ໂອ້. ຫາກບໍ່ທັນໄດ້ເອົາຊື່ຜູ້ໃດເລີຍດອກ ບໍ່ສົນ ມີແຕ່ໄປວຽກ. ກ່ອນເພິ່ນຊິບໍ່ເອົາ ບໍ່ຢາກໃຫ້ມີສັບສົນ ເພິ່ນເຮັດວຽກນີ້ນາ. ແມ່ນໆ ເວລາທຳການທຳງານເພິ່ນກໍບໍ່ຢາກຈັບໂທລະສັບ ຫຼິ້ນໂທລະສັບຊີ້ນະ. ແຕ່ຂອງລູກຊະ ຢາກໂທມາກໍໃຄແນ່ ລູກຫຼິ້ນຢູ່ລະ ບໍ່ຈັກ. ໂດຍ ແທ້ງນ້ຳນີ້ມີນ້ຳຢູ່ບໍ່ນີ້ແມ່ຕູ້? ຂ້ານ້ອຍບອກໃຫ້ເພິ່ນເຮັດນ້ຳແຊ່ແດ່ ເຮົາບໍ່ໄດ້ໃຊ້ແນວນີ້ ບໍ່ຈຳເປັນໃຊ້ກະຢ່າ ເພິ່ນລະລ້າງໄວ້. ລ້າງໄວ້ ເປັນຫຍັງ ຍາມຝົນເຮົາກໍເອົານ້ຳນະຕົງໄວ້. ຖ້າເຮົາມີວຽກຈຳເປັນກັນນັ້ນ ຈັ່ງເຮັດແມ່ເອີຍ ແພງໄວ້ນີ້ແລ້ວ. ຖ້າວ່າເຮົາເຮັດແທ້ງເຮັດຫຍັງເຮັດນັ້ນໄວ້ກໍຄັກຢູ່ພີ່ນ້ອງເອີຍ. ຂ້ານ້ອຍນີ້ບໍ່ຈັກທີບດອກ. ມັນຕ້ອງປິ່ນໜ້າໄປທາງນັ້ນເນາະ. ເຮົາຈະຕັ້ງໄວ້ແຈນີ້ກໍປິ່ນໜ້າໄປທາງນັ້ນ ມັນສູງຢູ່ແລ້ວ. ເຮົາເປີດມັນສະບາຍ. ໂອ້ ຍ້າຍຂຶ້ນນີ້ແລ້ວບໍ່? ບໍ່ ເຮົາປິ່ນຕົວເປີດ ກອກມັນນະ ປິ່ນອອກໄປທາງພຸ້ນ ມັນຈະງ່າຍ ມັນສູງຢູ່ແລ້ວເນາະ. ເປີດສະບາຍ. ເຮົາກໍເອົາໄວ້ຂ້າງໆ ຂ້າງແຈສ່ວນນັ້ນກໍໄດ້. ມີເຮືອນຄົວແລ້ວບັດນີ້ ຄືວ່າແຫຼະ ເພິ່ນກໍ ຄືວ່າແຫຼະ ນ້ຳເພິ່ນກໍໃຊ້ນ້ຳປະປາເນາະ ມັນກໍສະດວກຢູ່ພີ່ນ້ອງ. ຕົງແຕ່ນ້ຳຍາມຝົນນະ. ຕົວຍາມຢູ່ກິນ. ບັດນີ້ຂະນ້ອຍ ບໍ່ຟ້າວ ໂຕ ລືມກັນລະບໍ່ເຮີ້ຍ ຮະ? ລືມກັນລະບໍ່ນີ້ຮະ? ເອີຍ ຄືບໍ່ລືມກັນແທ້ນີ້ບໍ່ຮະ? ເອີຍ ຄືບໍ່ລືມກັນແທ້ວະ? ເອົາຢູ່ ແນວມາພີ້ຢູ່ ແນວມາພີ້ຢູ່ນະ. ໄດ້ລູກ ເຮັດອັນນັ້ນ. ສະບາຍດີປ້າລຸງກ່ອນນະ. ສະບາຍດີພໍ່. ສະບາຍດີປ້າລຸງກ່ອນ. ສະບາຍດີປ້າລຸງ. ເອີຍ ຄືບໍ່ລືມກັນແທ້ ຈື່ໄດ້ບໍ່ນີ້ຮະ? ຈື່ໄດ້ຢູ່ບໍ່? ຈື່ບໍ່ໄດ້ຊ້ຳນະ ເນາະ. ຈື່ແລ້ວ. ມີຫຍັງແດ່ແມ່ເພິ່ນເອົາມາໃຫ້ນະແມ່? ໄມ້ຄັນເທົ້າກັບໂທລະສັບ. ຮະ? ໄມ້ຄັນເທົ້າ. ໄມ້ຄັນເທົ້າ ຜູ້ຂ້າ ໂດຍ. ໂອ້ ກັບໂທລະສັບ. ເອົາໂທລະສັບ ໄມ້ຄັນເທົ້າແບບໃດ ເປັນຄູ່ບໍ່? ເອົາມາໃຫ້ພໍ່ເບິ່ງ. ເອົາມາເບິ່ງຢູ່ນ້ອງຈົກ. ຂ້ານ້ອຍບໍ່ໃຊ້ ຂ້ານ້ອຍແພງໄປ ໂດຍແພງໄວ້. ທີ່ມານັ່ງໃກ້ແມ່ຕູ້ພີ້ລະ. ໄປໄກ. ນັ່ງໃກ້ແມ່ຕູ້ໄປ. ຂ້ານ້ອຍຈັ່ງໃຊ້. ມານັ່ງເບິ່ງນີ້ ມານັ່ງໃກ້ແມ່ຕູ້ໄປ. ບໍ່ໄດ້ມາເລື້ອຍ ເພິ່ນກໍເປັນອັນບໍ່ລືມກັນລະບາດນີ້ເນາະ. ເອີຍ ພີ່ນ້ອງ ດົນໆມາເທື່ອໜຶ່ງ. ເອົາແບບນີ້ບໍ່? ໂດຍ. ໂອ້ ອັນໜຶ່ງບໍ່? ອັນນີ້ ແບບວ່າເຮົາຈັບໄປຊີ້ບໍ່? ຈັກແລ້ວ ຂ້ານ້ອຍກໍບໍ່ຈັກ ຕົວນີ້ຊິໄປ. ຈັບໄປຊີ້ໄດ້ໄໝ? ໂດຍ ຈັບແບບນັ້ນແຫຼະ ຂ້ານ້ອຍຈັບ. ຈັບຊູໄປນະ ບໍ່ໄດ້ກໍເນາະ. ໂດຍ. ຂ້ານ້ອຍໄປໄກຈັ່ງໃຊ້. ຢູ່ໄກ. ເປັນຈັ່ງໃດຊະ ຊຸມື້ນີ້ເຂົ້ານ້ຳຈຳປາໄດ້ຊະແມ່ຕູ້? ໂອ້ຍ ພໍ່ເອີຍ ຂາດໆເຂີນໆຫັ້ນແຫຼະ ລາງເທື່ອກໍ ມີຢູ່ບໍ່ເຂົ້າດຽວນີ້ນະ? ເຂົ້າຢູ່ເຂົ້າກິນ ມີເຂົ້າ ວ່າບໍ່ມີກໍມີລະຫວ່າງ 10 ໂລເທົ່ານັ້ນ. ອໍ 10 ໂລ. ໂດຍ. ອໍ ຊື້ບໍ່? ຊື້ຕະຫຼອດບໍ່? ໂດຍ ຫາໄດ້ກໍຊື້ເທື່ອ 5 ເທື່ອ 10 ກິນ. ອໍ ເທື່ອ 5 ເທື່ອ 10. ຊື້ເປັນໂລເປັນຫຍັງໄປເນາະ. ໂດຍ ກິນພໍເຮົາຂາດຫາໄດ້ຊ່ຳໃດຊື້ກິນ ມັນຂາດມັນຖືກ. ຄືວ່າແຫຼະ ເຮົາກໍບໍ່ມີນາເຮັດພີ່ນ້ອງເນາະ ໂດຍ ກໍຫາຢູ່ຫາກິນໄປ. ກິນຊື້ມື້ໄປ. ໂດຍ ໄປ ຊິເລາະເບິ່ງ ໂດຍ ອັນກ່ອນ ໂດຍ ເລາະເບິ່ງກ່ອນເດີແມ່ຕູ້ເດີ. ໂດຍ. ນ້ອງເພັດພາເລາະເບິ່ງກ່ອນພີ່ນ້ອງເອີຍ. ໂດຍ ແມ່ນ້ອງເພັດເພິ່ນຈະມາຢູ່ບໍ່? ເອົາ ມັນລົ້ມຫຼາຍໆ ບໍ່ຂຶ້ນໄປນັ້ນນະ. ໄປ ພາວ່າໄປຍ່າງມາເລາະເບິ່ງເຮືອນ ລອບເຮືອນຢູ່ຫາ. ອັນນີ້ກໍດີຂະໜາດພີ່ນ້ອງເນາະ ຍັງຖືວ່າທົນເນາະ ອັນນີ້ກໍເນາະ. ອໍ ແມ່ຈະປູກຫຍັງແດ່ນີ້? ເບິດແລ້ວບໍ່ໝາກອັນນີ້ນະ ໝາກມະລະນີ້? ດອກໄມ້ກໍງາມຊ້ຳພີ່ນ້ອງເອີຍເນາະ. ໂອ້ ຫຼັງບ້ານເພິ່ນ ໂຕນີ້ກໍເປັນເຊຍທີ່ເກາະອອກມາໃໝ່ພີ່ນ້ອງເອີຍ ຕັ້ງແຕ່ບໍ່ແສນເກາະເພີ່ມເຕີມຕັ້ງແຕ່ດົນເຕີບແລ້ວເນາະ ຜູ້ໃຫຍ່ ກະທັງແມ່ຢູ່ອຸບົນນັ້ນແຫຼະ ເພິ່ນກໍຕໍ່ເຕີມອອກມາໃຫ້ຍາວເພີ່ມກັນອີກ ໂຕນີ້ນະ ກະງາມແລ້ວ ເປັນເຮືອນຄົວເດ້. ໂອ້ ສວນໃຫຍ່ແລ້ວບັດນີ້. ໂອ້ ຄັກໆໆ ຕະໜຸ່ມຕະນາງກໍຫ້ອມຮຽບຮ້ອຍເດ້. ອໍ ກ້ວຍກໍມີຄັກແທ້ນ້ອງປາເປົ້າເນາະ. ຂາຍໄດ້ຫຼາຍ. ໂອ້ ສວນເພິ່ນພີ່ນ້ອງເອີຍ. ລະວັງເດີ ລະວັງລົ້ມເດີ. ໂອ້ ຮົ້ວສວນເພິ່ນຄັກອີ່ຫຼີພີ່ນ້ອງເອີຍ ເບິ່ງແດ່ ນີ້ເນາະ ຕົ້ນໝາກມີ້ອັນນີ້ເນາະ ຕົ້ນໝາກມີ້ ໝາກກ້ວຍ. ໂອ້ ເພິ່ນກໍຖືວ່າປູກຝັງຫຼາຍ ປູກໝາກກ້ວຍກໍເນາະ ຫຼາຍເຕີບຢູ່. ຄ້ຳລະລຸ້ນເອົາໄມ້ຄ້ຳໄວ້ບໍ່? ອັນນີ້ສວນເພິ່ນພີ່ນ້ອງເອີຍເນາະ ຢູ່ຮົ້ວຢູ່ສວນ ກໍຖືວ່າລາວກໍປູກລູກມັນ ປູກຜັກປູກຫຍັງໄປ. ນີ້ໃບຫຍັງກໍ ໝາກນາວບໍ່ລະ? ໂດຍ. ນີ້ໝາກນາວພີ່ນ້ອງເອີຍ ໝາກນາວ. ແຕ່ກ່ອນເຮົາກໍເຄີຍຊື້ມາໃຫ້ເພິ່ນບໍ່? ຕົ້ນໝາກກູດບໍ່ນີ້? ເອົ້າ ແລ້ວປູກຄືຍັງວະ? ງາມເນາະ. ຮະ ເຮົາປູກຄືບໍ່ຍັງບໍ່ເພິ່ນ? ປູກຕາຍແລ້ວ. ບໍ່ ພໍດີປູກບໍ່ໄດ້ເດ້ນີ້. ແມ່ນອີ່ຫຼີ ຕົ້ນໝາກກູດ ກູດ ງາມດີ. ເຮົາປູກນະ ມັນໃບ ມັນມັກມີບົ້ງເດ້ ແຕ່ວ່ານີ້ບໍ່ມີບົ້ງ. ໂອ້ ແມ່ນບໍ່ ບັກແມ່ນສະປະໂອເຮີ້ຍ? ບໍ່. ມັນຄືໜາມຍາວແທ້. ເຮີ້ຍ. ຮະ? ໝາກກູດ ໝາກກູດຫັ້ນແຫຼະ. ໝາກສະໂອກໍມີໜາມບໍ່? ມີກັນ ແບບດຽວກັນແຫຼະ ແຕ່ວ່າຄືບໍ່ຫອມຄືປານໃດ ຄືໝາກກູດປານໃດ. ແມ່ນສະໂອບໍ່? ສະໂອມີໜາມບໍ່? ແບບດຽວກັນນີ້ແຫຼະ. ຮະ? ໝາກສະໂອຄືໝາກກູດວະ? ມັນຄືໃບຄືກັນແທ້. ໃບຄືກັນ ສະໂອກັບໝາກກູດ ກໍຄືໃບໃຫຍ່ເນາະ. ຄືບໍ່ຫອມເວີຍ. ແຕ່ວ່າໝາກກູດຫອມກວ່ານີ້ໄດ໋. ເຂົາເອີ້ນໝາກສົ້ມໂອນະ. ໝາກສົ້ມໂອໄປ. ເອີ້ນໝາກສົ້ມໂອໄດ໋. ເຮີ້ຍ ແຕ່ວ່າມັນກໍກິ່ນຄືຢູ່ໄດ໋. ເຮົາຕ້ອງຢິກໄດ໋ເນາະ. ຄືວ່າພັນມັນໃຫຍ່ບໍ່ໜ້ອຍ? ພັນໃຫຍ່ເທື່ອກະ ບາງຄົນພັນເນາະ. ພັນນະ. ຫ້ອງນ້ຳນີ້ກະ ໂອ້ ມຶງນີ້ ຫຼັງບ້ານລາວກະ ມຶງແນ່ ກ້ວຍນະພີ່ນ້ອງເອີຍ ກ້ວຍຕັ້ງຫຼາຍເຄືອພຸ້ນ. ໂອ້ ໂທ້ ພຸ້ນນະ ໂອ້ ຕັ້ງຫຼາຍເຄືອເນາະ. ມຶງແນ່ ໂອ້ ໃກ້ຊິພໍອັນບັກເດ້ ບໍ່ດົນດອກເນາະ ມັນກົມເດ້. ມັນຕຶງໄດ້ ກົມເດ້. ໂອ້ ປູກພໍໄດ້ກິນຊິແລ້ວເນາະ. ໄອ້ກົວບໍ່ນັ້ນພີ່ນ້ອງເອີຍ. ໂຕນີ້ເປັນໂຕຕໍ່ເຕີມອອກມາໂຕນີ້. ແຕ່ກ່ອນນະເຮືອນເພິ່ນຢູ່ນີ້ ເຮັດອອກມາອີກວ່າຊີ້. ຖືວ່າຍາວເຕີບເນາະວ່າເພິ່ນ. ແລ້ວຄັກແລ້ວ. ມາງ່າຍ ເພິ່ນບໍ່ມາງ່າຍກະ ເພິ່ນບອກແລ້ວບໍ່ ຫຼືວ່າຈັ່ງໃດ? ກະຢ່າເດ້ແມ່ຕູ້ເອີຍ ຢ່າວ່າກະຢ່າເພິ່ນ ເພິ່ນຄາວຽກເພິ່ນເດ້. ຮະ? ຢ່າວ່າລາວໄປຄາວຽກລາວກະບໍ່ເປັນຫຍັງດອກເນາະ. ເຮົາກະຈະມອບເຄື່ອງຂອງໃຫ້ພີ່ນ້ອງເອີຍ. ພໍດີຊື້ເຂົ້າມາມື້ນີ້ ຊື້ເຂົ້າມາໃຫ້ທາງແມ່ຕູ້ເພິ່ນເນາະ. ໄຂ່ອອກໃຫ້ລູກເພິ່ນຈົມເຂົ້າ. ເອົາມາປະໄວ້ນີ້ກ່ອນ ດຽວເຮົາຈັ່ງຍໍເຂົ້າເນາະ. ໄຂ່ອອກລູກ. ພີ່ນ້ອງເອີຍ. ຊຸກອອກປະຕູນະ ຊຸກອອກລູກ. ປະໄວ້. ໄປພີ່ນ້ອງເອີຍ ດຽວເຮົາໄປຍໍເຂົ້າມາກ່ອນ. ໂອ້ ຮົ້ວເພິ່ນກະ ປະຕູເພິ່ນກະເອົາແບບ ໂອ້ຍ ລາວເຮັດເອງລາວເລີຍນີ້ເນາະ. ນີ້ພີ່ນ້ອງເອີຍເນາະ. ໂຕເຂົ້າສອງກະສອບພີ່ນ້ອງເອີຍ. ອຶບ ລໍເຕີບໜຶ່ງຢູ່ໄດ໋ພີ່ນ້ອງເອີຍ. ໄປ ວາງໄວ້ນີ້ກ່ອນກໍໄດ້ເນາະ. ໂອ້ຍ ໂອ້ ໂອ້ຍ ເພິ່ນຄິງລູກບາບໂລດເນາະ. ໂອ້ ໂຕ ມາແຕ່ ໂອ້ ມາແຕ່ປານນີ້ຈຶ່ງຕື່ນເຮົາ ຕື່ນກັນນີ້. ໂອ້ຍ ແມ່ນເນາະ. ໂອ້ ຕົກໃຈເບິດເນາະເພິ່ນ. ມານັ່ງເວົ້າຈົນເມື່ອຍ ປານນີ້ຈະເຂົ້າກັນຕິ ແມ່ນບໍ່ລະ. ໄປນີ້ ໜຶ່ງ ສອງ ສາມ ອໍ ໂຕ ພີ່ນ້ອງເອີຍເນາະ ເຂົ້າ 100 ກິໂລ ແມ່ຕູ້ ໂດຍ ຊື້ມາໃຫ້ແມ່ຕູ້ມື້ນີ້ພີ່ນ້ອງເອີຍເນາະ ກໍເປັນເງິນຂອງທາງຜູ້ໃຫຍ່ເພິ່ນນັ້ນແຫຼະ ດຽວຊິບອກຊື່ຜູ້ໃຫຍ່ເນາະ. ດຽວ ອຶບ ພີ່ນ້ອງເອີຍ ແລ້ວກໍຂະໜົມມາຕ້ອນນ້ອງເປົ້າ. ນ້ອງເປົ້າ ໃຫ້ບໍ່ຂະໜົມນີ້ ຫຼືວ່າກິນກະຢ່າເນາະ ກິນກະຢ່າເນາະ ບໍ່ຮູ້ຈັກກັນເນາະ. ພີ່ນ້ອງ ເອົາ ພີ່ນ້ອງເອີຍເນາະ ມີເຂົ້າສານ 100 ກິໂລ ແລ້ວກະມີຂະໜົມ ຂະໜົມ ຊື້ມາຝາກນ້ອງເປົ້າເປົ້າ ມາຕ້ອນເນາະ ຊື້ມາຕ້ອນ ນົມ ຕົ້ມຂະໜົມນົມເນີຍ ພີ່ນ້ອງເອີຍ ມາໃຫ້ທາງແມ່ຕູ້ເດີ ແມ່ຕູ້ເດີ. ເນາະ ດີໃຈບໍ່ ໄດ້ເຂົ້າເດ້ ດີໃຈ. ເຮັດຫຍັງ ເຮັດຫຍັງຊ່ວຍແມ່ຕູ້ຢູ່ເຮືອນນະ ຮະ? ໂອ້ ຄືລົມແທ້ມື້ນີ້ເນາະ ລົມແຮງ. ເງິນຜູ້ໃຫຍ່ທີ່ວ່າຊື້ເຂົ້າມາໃຫ້ນີ້ ແມ່ຕູ້ບໍ່ເອີ້ນເພິ່ນແມ່ກໍຢ່າເດີ ເອີ້ນເພິ່ນໃນລູກ ໃນນາມລູກກໍໄດ້ເນາະ. ໂດຍ ລູກກໍໄດ້ພີ່ນ້ອງເອີຍ ເພາະວ່າ ໂດຍ ກະດຽວ ໂດຍ ມື້ນີ້ກະເບິ່ງກ່ອນພີ່ນ້ອງເອີຍ ມີເຂົ້າ 100 ກິໂລ ແລ້ວກະກັບນີ້ແຫຼະ ຂະໜົມ ຂະໜົມ ມາຕ້ອນມາຝາກ ແລ້ວກະມີຈຳນວນເງິນນຳເນາະ. ຈຳນວນເງິນນີ້ກະດຽວຊື້ເຄື່ອງຊື້ຂອງໃນທີ່ເຮົາຊື້ມາໃນມື້ນີ້ແຫຼະພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໄດ້ເງິນຢູ່ 700,000 ເດີແມ່ຕູ້ເດີ. ໂດຍ ຫຼັງຈາກທີ່ເຮົາຊື້ເຂົ້າຊື້ນ້ຳ ໂດຍ ສອງສອບ ແລ້ວກະເງິນຈຳນວນທີ່ວ່າ 700,000 ນີ້ເນາະ ກໍຈະໄດ້ມອບໃຫ້ທາງແມ່ຕູ້ໄວ້ ໂດຍ ເກັບຕິດຖົງຕິດໄຖ່ໄວ້ເນາະ ໂດຍ ເອົາໄວ້ໃຊ້ຍາມຈຳເປັນພີ່ນ້ອງເອີຍເນາະ. ເພາະວ່າທາງແມ່ນ້ອງເພັດເພິ່ນບໍ່ຢູ່ ຕອນຂະນ້ອຍ ກໍບອກທາງອັນແມ່ນ້ອງເພັດນຳເດີ. ໂດຍ ວ່າບໍ່ແສງເຂົ້າມາ ນັ້ນລູກແມ່ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເອົາເດີແມ່ຕູ້ເດີເນາະ. ເຂົ້າ ແລ້ວກໍຕົ້ມຂະໜົມ ເງິນ 700,000 ນີ້ ແລ້ວກໍເປັນຂອງແມ່ຢູ່ທາງຊຽງໂກດພີ່ນ້ອງເອີຍເນາະ ຢູ່ປະເທດຊຽງໂກດພີ່ນ້ອງເອີຍ. ໂດຍ ເພິ່ນຝາກເງິນມາໃຫ້ ຊື້ເຂົ້າຊື້ນ້ຳມາໃຫ້ເດີແມ່ຕູ້ເດີ. ໂດຍ ອວຍພອນໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນແດ່ເນາະ. ແມ່ຕູ້ຮັບໄວ້ເດີເນາະ. ໂດຍ ເງິນພີ່ນ້ອງເອີຍ. ແຄປຮູບໄວ້ແດ່ບໍ່ເພີຍ. ເດີລູກ ຈັບແນວໃດກໍ ຈັບນີ້ເດີ. ຈັບ ຊີ້ກໍໄດ້. ໂດຍ ສາທຸ ສາທຸ ສາທຸ. ໂດຍ ເດີ ນີ້ ນີ້ ເຈົ້າມີອົງເຈົ້າຕອນບຸນມາມື້ນີ້ ເພິ່ນມີເຂົ້າສອງຊອກ ເງິນ 700 ເຈົ້າແສນນະ ເພິ່ນນະ ສ້າງກຸສົນຜົນລະບຸນ ໄດ້ມາເປັນຮົ່ມໂພຮົ່ມໄຊໃຫ້ພວກຜູ້ຂ້ານີ້ ສາທຸເດີ. ຂໍໃຫ້ບຸນຄ້ຳບຸນຊູເພິ່ນ ເງິນກາຍໄຫຼນອງຄືນ້ຳຂອງໄຫຼເຂົ້າ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງເດີພໍ່ແມ່ເດີ. ເຈົ້າຮົ່ມໂພຮົ່ມໄຊນີ້ກໍຄືກັນ. ໂດຍ. ຂໍກິນຢ່າບົກ ເຈັບຢ່າລົງ ໃຫ້ຮັ່ງໃຫ້ມີ ສ້າງລູກປຸກ ມາພີ່ນ້ອງນ້ຳເພັດ ມາພີ່ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໂທດບໍ່ໃຫ້ມາຜ່ານ ມານບໍ່ໃຫ້ມາບຽດ ສັດຕູໝູ່ມານບໍ່ໃຫ້ຜ່ານພົບ ໃຫ້ພົບແຕ່ເງິນລະຄຳ ພົບແຕ່ສິນແລະທຳ ໃຫ້ຮັ່ງມີດີໄດ້ ນັ່ງກິນນັ່ງທານເປັນເສດຖີ ມີມັ່ງຮັ່ງມີດີໄດ້ເດີພໍ່ເດີ. ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ມີຄວາມສຸກຄວາມຈະເລີນ ຄ້ຳຄູນໝັ້ນຍືນ ໝັ້ນຍືນເດີພໍ່ເດີ. ໂດຍ ສາທຸເນາະ. ເອົາ ດີໃຈນຳທາງແມ່ຕູ້ພີ່ນ້ອງເອີຍເນາະ. ໂດຍ. ຊື້ເຂົ້າຊື້ນ້ຳມາໄວ້ໃຫ້ພີ່ນ້ອງເອີຍ ທາງແມ່ຢູ່ທາງເຊງໂຄດເນາະ. ຍາກຊື້ແລ້ວເພາະເຂົ້າ ເພິ່ນກະມັນໜັກ ມັນວຽກບ້ານ ທາງແມ່ເພິ່ນກະ ຫຼາຍ ວຽກບ້ານການເມືອງນີ້ ສາມເຮືອນກະ 3 ແສນແລ້ວ ເຂົ້າກະ 6 ໂລແລ້ວ. ໂດຍ ໂດຍ. ເສຍຫຼາຍຄົນ ເຮືອນລະສອງ ລະສອງ ພໍ່ເອີຍ. ໂອ້ ພວກເຂົານ້ອຍ ຈົນໄດ້ເຖິງໄດ້ຕິດໜີ້ຮອດ 3 ລ້ານ ເສຍໝົດໜຶ່ງເຮືອນນັ້ນເສຍ ໝົດໜຶ່ງເຮືອນນັ້ນເສຍ ເພາະວ່າພວກຜູ້ຂ້າໄດ້ເຂົ້າສຳມະໂນເຄາະ ກໍຊິໄດ້ນັ້ນເປັນອັນນັ້ນ ກໍເລີຍໄດ້ ເຂົ້ານຳເພິ່ນ. ອໍ ກໍຊິໄດ້ເສຍ ບໍ່ແມ່ນວ່າຫ້າງແມ່ນລະ ບັດນີ້ນ້ຳໃນຟືນໄຟລະ ຄວາມຢູ່ຄວາມກິນແດ່ ວຽກບ້ານການເມືອງແດ່. ໂດຍ ໂດຍ. ສ້າງບຸນສ້າງທານແດ່ ພວກຜູ້ຂ້າກໍດີກໍຢ່າ ບຸນຫັ້ນລະຄ້ຳຊູພວກຜູ້ຂ້າ. ສາທຸ ເອີຍ ຂໍໃຫ້ຈະເລີນພອນ ໄດ້ເປັນຮົ່ມໂພຮົ່ມໄຊໃຫ້ແກ່ຜູ້ຂ້າ. ໂດຍ ໂດຍ. ເດີ ເດີນທາງຕະຫຼອດປອດໄພ ພໍແຕ່ສິນແລະທຳ ພໍແຕ່ ໂດຍ ສາທຸ ໂດຍ. ມັນມີໝົດທຸກອົງສອງ. ໂດຍ ໂດຍ ສາທຸເນາະ. ໂດຍ. ເອົາ ພີ່ນ້ອງເອີຍ ກະຂອບມຸກຂອບໃຈ ຂອບບຸນຂອບຄຸນທາງແມ່ຫຼາຍໆເດີເນາະ ທີ່ມອບໝາຍທາງປ້າແສນເປັນສະພານບຸນໃຫ້ ພີ່ນ້ອງເອີຍເນາະ. ໂດຍ. ຊື້ເຂົ້າຊື້ນ້ຳມາໃຫ້ຄອບຄົວແມ່ນ້ອງນ້ຳເພັດ ໂດຍ ພໍໄດ້ໃຫ້ເພິ່ນໄດ້ຢູ່ໄດ້ກິນເນາະ ກໍຄືຊິບັນເທົາໄດ້ຫຼາຍເຕີບຢູ່ ພີ່ນ້ອງເອີຍເນາະ. ໂດຍ. ເຂົ້າກະ 100 ກິໂລແລ້ວ ພີ່ນ້ອງເອີຍ ແບ່ງເບົາເຫື່ອແຮງທາງແມ່ນ້ອງເພັດຫຼາຍເຕີບພໍສົມຄວນເນາະ. ໂດຍ. ຫາເງິນຫາຄຳມາໄດ້ກະພໍໄດ້ອັນ ເອົາໄວ້ໃຊ້ຈ່າຍໃນຄອບຄົວເຮົາ ໂດຍ ກໍບໍ່ໄດ້ຊື້ເຂົ້າຊື້ນ້ຳໜັກປານໃດເນາະ. ໂດຍ. ຖືວ່າເຕີບໜຶ່ງໄດ້ ພີ່ນ້ອງເອີຍ. ຂໍຂອບຄຸນຂອບຄຸນທາງແມ່ຫຼາຍໆ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງເດີແມ່ເດີເນາະ. ຄິດສິ່ງໃດປາດຖະໜາສິ່ງໃດກໍຂໍໃຫ້ໄດ້ສົມພອນສົມດັງດັ່ງປາດຖະໜາເນາະ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກກາຍສຸກໃຈເດີແມ່ເດີ. ສາທຸເນາະ. ໂດຍ ໂດຍ. ໄດ້ບຸນເພິ່ນກໍປານຈະໃຫ້ຫັ້ນ ກະບໍ່ເປັນຫຍັງພີ່ນ້ອງ ເພາະວ່າທາງເອື້ອຍເພິ່ນກະ ແຕ່ວ່າມາ ມີຄົນມາມື້ນັ້ນນະ ພໍ້ທາງອັນແມ່ນ້ອງເພັດຢູ່ບໍ່? ມັນກະຢູ່ບໍ່? ຢູ່ພຸ້ນເນາະ. ອໍ ບັງເອີນຢູ່ມື້ນັ້ນຫະ. ເພິ່ນເອົາ ໂອ້ ວັນສິນ ສິນໃຫຍ່ແລ້ວເພິ່ນບໍ່ໄດ້ເຮັດ ລືມ. ສິນໃຫຍ່ແລ້ວເພິ່ນບໍ່ໄປ ເພາະວ່າເຮົາກໍບໍ່ມີຊ່ອງທາງຕິດຕໍ່ເພິ່ນ ວ່າໃຫ້ເພິ່ນຢູ່ເຮືອນຊີ້ນະ ເຮົາກໍລົງມາເລີຍຊີ້ນະ ພີ່ນ້ອງເອີຍເນາະ. ເຈົ້າເອົາເບີແມ່ລູກ ເອົາເບີໂທ ເອົາໂທລະສັບມາໃຫ້ເບີ ໃຫ້ພໍ່ ໃຫ້ພໍ່ອັນນັ້ນ ໃຫ້ໄປເອົາມາ ໄປໂທລະສັບ ແລ້ວຈັ່ງເອົາກໍໄດ້ ບໍ່ເປັນຫຍັງແມ່ຕູ້. ໂດຍ ໂດຍ. ເອົາ ດີໃຈນຳພີ່ນ້ອງເອີຍ ທຳແມ່ຕູ້ເພິ່ນຫຼາຍໆ ໄດ້ເຂົ້າໄດ້ນ້ຳໄວ້ກິນໄດ້. ເຂົ້າສອບບັກໃຫຍ່ ດຽວເຮົາຈະຍໍເຂົ້າໄວ້ໃນໃຫ້ເນາະ. ເຂົ້າງາມໆເລີຍພີ່ນ້ອງເອີຍ ຊື້ຢູ່ໃກ້ໂຮງສີຫັ້ນແຫຼະ ຢູ່ໃກ້ເຮືອນປ້າແສນຫັ້ນແຫຼະພີ່ນ້ອງເອີຍເນາະ. ເຂົ້ານີ້ພໍດີວ່າທາງອັນ ຊື້ຢູ່ຕົວໜ້າໂຮງສີໃກ້ເຮືອນປ້າແສນນັ້ນແຫຼະ ກໍເຂົ້າງາມໄດ້ເຂົ້າເພິ່ນເນາະ ພີ່ນ້ອງເອີຍ. ກໍມີແຕ່ແນວນັ້ນແຫຼະເນາະພີ່ນ້ອງເອີຍ ທາງປ້າແສນກໍມາມອບເຂົ້າສານ ຫຼັງຈາກທີ່ວ່າກັບມາແຕ່ເຊໂປນ ແລ້ວກໍມາ ເພາະວ່າທາງແມ່ເພິ່ນຝາກເງິນມາຕັ້ງແຕ່ຮອບ ແຕ່ມື້ກ່ອນຈະຂຶ້ນເຊໂປນພຸ້ນແຫຼະ. ມື້ນີ້ເຮົາກໍເລີຍລົງມາແລ້ວກໍຊື້ເຂົ້າຊື້ນ້ຳມາໃຫ້ເພິ່ນເນາະ. ໂດຍ. ໂດຍ ໂດຍ. ເອີຍ ຫຼາຍບ້ານຫຼາຍເມືອງ ໂດຍ ຫຼາຍທາງໄປເນາະ. ໄປກໍດີພໍ. ໂດຍ ໂດຍ ໄປຊະເນາະພີ່ນ້ອງເອີຍ. ວ່າເພິ່ນອັນແຄປຮູບໃຫ້ເຫັນອັນເຂົ້ານຳໜ່ອຍເດີ ຖ່າຍຮູບ ນ້ອງນ້ຳເພັດນຳກ້ອງເດີລະ. ໃຫ້ເຫັນເຂົ້ານຳເດີ ໂດຍ ໂດຍ ໄປນັ່ງໃກ້ເຂົ້າພີ້ລູກ ມານັ່ງໃກ້ເຂົ້າ ມາລູກມາ ເພິ່ນ ຖ່າຍຮູບກ່ອນເນາະ. ໂອເຄ ເອົາ ຂອບໃຈຫຼາຍໆເນາະ. ມາ ເອົາໄປ ຂອບໃຈຫຼາຍ. ດດຊ້ຳພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງເອີຍ ຈັ່ງໃດກະທາງບ່າວແສນຈະຂໍໂຕຈົບຄລິບໄວ້ສ່ຳນີ້ກ່ອນແລ້ວເນາະ. ຈັ່ງໃດກໍຂອບຄຸນທາງອັນນັ້ນ ທາງແມ່ເພິ່ນຫຼາຍໆ. ເບິ່ງຄົວມັນກ່ອນ. ໂອ້ ນີ້ ດຽວຖ່າຍເຮືອນຄົວໃຫ້ເບິ່ງກ່ອນພີ່ນ້ອງເອີຍເນາະ. ເຮືອນຄົວເພິ່ນ ຕຽງເພິ່ນກໍຜູ້ ເພິ່ນເອົາໄປໄວ້ພຸ້ນພີ່ນ້ອງເອີຍເນາະ ໄວ້ວາງເຄື່ອງວາງຂອງ. ໃນຄົວເພິ່ນກໍຈະເປັນຈັ່ງຊີ້ເນາະ. ຄົວໂຕທີ່ວ່າເຮົາເກາະໃຫ້ເພິ່ນໃໝ່ນີ້ພີ່ນ້ອງເອີຍ ກໍຖືວ່າສະອາດສະອ້ານເນາະ ເພິ່ນວາງເປັນລະບົບລະບຽບດີ. ເຮືອນຄຸມເຮືອນຄົວເພິ່ນກໍໄດ້ ໂອເຄລະພີ່ນ້ອງເອີຍ ນີ້ເນາະ. ຄັກຫຼາຍ ຄັກຫຼາຍ. ລາຍການຂໍຂອບຄຸນຂອບຄຸນທາງພໍ່ແມ່ພີ່ນ້ອງ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຂົ້າມາເປັນກຳລັງແຮງໃຈໃຫ້ພີ່ນ້ອງເອີຍເນາະ. ຂໍຂອບຄຸນຂອບຄຸນຫຼາຍໆເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ຈັ່ງໃດກໍຝາກພີ່ຝາກນ້ອງຕິດຕາມ ກົດໄລກົດແຊເປັນກຳລັງໃຈໃຫ້ທາງບ່າວແສນແດ່ ແລ້ວກໍຂອບຄຸນຂອບຄຸນທາງແມ່ຢູ່ແຊງໂຄດເນາະ ທີ່ມອບໝາຍວຽກງານໃຫ້ທາງບ່າວແສນ ຊື້ເຂົ້ານ້ຳມາໃຫ້ເພິ່ນ ກະໃຫ້ຢູ່ດີມີແຮງ ທັງຄອບທັງຄົວເນາະ ປາສະຈາກໂລກໄພໄຂ້ເຈັບທັງປວງ. ສຳລັບມື້ນີ້ຂໍລ່ຳລາໄປກ່ອນແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ອີກສອງມື້ພໍ້ກັນຢູ່ເຊໂປນອີກເດີພີ່ນ້ອງເດີ. ສະບາຍດີ.